ໂອ້ ປາດໂທ້ ໜ້າອັດສະຈັນອີ່ຫຼີທຸກຄົນເນາະ. ໄກຂະໜາດນີ້ ເຮົາບໍ່ໜ້າເຊື່ອວ່າຈະຍັງມີໝູ່ບ້ານທີ່ເຫຼືອຢູ່ນະ. ຄົນສ່ວນຫຼາຍເນາະ ໄກນະ ເຂົາກໍອອກເບິດເລີຍ ເຂົາໜີເບິດແລ້ວເນາະ ໜີເບິດແລ້ວ ເພາະວ່າມັນເປັນໝູ່ບ້ານທີ່ຢູ່ກາງປ່າອີ່ຫຼີເນາະ. ແຕ່ວ່າບໍ່ມີຄົນຢູ່ແລ້ວທຸກຄົນເນາະ ເປັນຄົນຢູ່ ດຽວຈະເຂົ້າເບິ່ງວ່າມີຫຍັງ. ອຸ້ຍ ທ່າຫຍັງ? ໂອ້ ອັນນີ້ກໍເສັ້ນທາງເດີ ເສັ້ນທາງທີ່ເຮົາເຂົ້າມາໝູ່ບ້ານແລ້ວ ເຮົາກໍມາຮອດໝູ່ບ້ານແລ້ວທຸກຄົນເນາະ. ນີ້ໆໆ ເຮົາເຂົ້າມາຮອດໝູ່ບ້ານແລ້ວ. ໂອ້ ນີ້ ມີໝູ່ບ້ານແລ້ວນີ້. ໂອ້ ໂອ້ ໂຕ ງາມອີ່ຫຼີທຸກຄົນເນາະ ບັນຍາກາດງາມອີ່ຫຼີ. ໂອ້ ນີ້ເນາະ ເປັນໝູ່ບ້ານໜຶ່ງອີກ ທ່າມກາງປ່າເລີຍໝູ່ບ້ານນີ້. ມີເຈົ້າທີ່ ເຈົ້າທີ່ເຫົ່າເຮົາແຫຼະເນາະ. ດຽວເຮົາຈະພາທຸກຄົນເຂົ້າໄປໝູ່ບ້ານກ່ອນເດີ ໃຫ້ທຸກຄົນໄປເບິ່ງນຳກັນ ພາບບັນຍາກາດຢູ່ຂ້າງໃນວ່າຊິເປັນແນວໃດ. ເອົາ ສະບາຍດີທຸກຄົນເດີເນາະ ສະບາຍດີເນາະ. ມື້ນີ້ເຮົາຈະໄດ້ມີໂອກາດເຂົ້າປ່າເນາະ. ເຮົາຈະເຂົ້າປ່າໄປໃສມື້ນີ້? ເຮົາຈະເຂົ້າປ່າ ເຂົ້າໄປໝູ່ບ້ານຢູ່ໃນປ່າເນາະ ທີ່ມີແຕ່ສີ່ຄອບຄົວ. ດຽວເຮົາຈະເຂົ້າໄປເບິ່ງໝູ່ບ້ານຢູ່ໃນປ່າວ່າມີແຕ່ສີ່ຄອບຄົວນັ້ນ ຈະເປັນໝູ່ບ້ານແນວໃດ ແລະ ຈະເປັນຄົນແນວໃດທີ່ຢູ່ໃນຫັ້ນເນາະ. ແຕ່ວ່າໃນໝູ່ບ້ານນັ້ນຈະເປັນຄົນຊົນເຜົ່າກະໂດເນາະ ທີ່ຢູ່ໃນໝູ່ບ້ານນັ້ນນະເນາະ ຢູ່ໃນປ່າເລີຍເນາະ. ມີແຕ່ສີ່ຄອບຄົວຢູ່ໃນປ່າ. ເຮົາຈະໃຊ້ເວລາໄປກະດົນເຕີບຢູ່ເນາະ ເພາະວ່າມັນກະຫຼາຍກິໂລໃດ໋. ເຮົາກໍບໍ່ສາມາດຮູ້ໄດ້ວ່າມີຈັກກິໂລໃນຫັ້ນເນາະ ແຕ່ວ່າຄ່ອນຂ້າງໄກຢູ່ເນາະ. ມື້ນີ້ເຮົາຈະຍ່າງໄປໃດ໋ ເພາະວ່າເຮົາໃຊ້ລົດເຂົ້າໄປບໍ່ໄດ້ ເພາະວ່າເສັ້ນທາງກໍຄ່ອນຂ້າງຍາກ ເພາະວ່າຝົນຕົກເດ້ເນາະ. ຝົນກໍຕົກແລ້ວ ເສັ້ນທາງກໍຄືມັນຍາກຫັ້ນນະ ມັນລຸກລັງເນາະ ມັນເພພັງ ເພາະວ່າມັນມີແຕ່ສີ່ຄອບຄົວເທົ່ານັ້ນທີ່ເຂົາຢູ່ນັ້ນນະເນາະ. ເຂົາກໍມີແຕ່ ສ່ວນຫຼາຍເຂົາກໍຍ່າງເອົາ ຊາວບ້ານນະ. ໄຟຟ້າກໍບໍ່ມີ ສັນຍານອິນເຕີເນັດກໍບໍ່ມີແຫຼະເນາະ. ສ່ວນຫຼາຍກໍເຂົາໜ້າຈະໃຊ້ໄຟແສງໂຊລາເຊວເອົາຫັ້ນນະເນາະ ທີ່ຢູ່ໃນຫັ້ນນະ. ດຽວເຮົາຈະພາທຸກຄົນເຂົ້າໄປຢູ່ໃນປ່າເລີຍເນາະ. ແລະ ມື້ນີ້ເຮົາກໍມາກັບບ່າວຄົມນີ້ເນາະ ບ່າວຄົມເຜົ່າກະໂດເນາະ. ເຮົາມາກັນສອງຄົນມື້ນີ້ ພໍດີເພິ່ນກໍຈະພາເຮົາໄປ ເພາະວ່າຢູ່ໃນເຂດນີ້ກໍເພິ່ນຮູ້ເນາະ ບ່າວຄົມເພິ່ນກໍຮູ້ ເພາະວ່າເປັນເຜົ່າກະໂດ ພາສາດຽວກັບເພິ່ນນະ. ເພິ່ນຈະພາເຮົາເຂົ້າໄປເບິ່ງໝູ່ບ້ານໃນກາງປ່ານັ້ນເນາະ ວ່າຈະເປັນແນວໃດ. ເອົາ ຝາກຕິດຕາມກັນເດີທຸກຄົນ. ເອົາ ໄປກັນເລີຍ. ນີ້ແຫຼະເສັ້ນທາງ ໂອ້ ຄ່ອນຂ້າງລຳບາກຢູ່ເດ້ມື້ນີ້ເນາະ. ໃຫ້ຄົມເຜົ່າກະໂດເພິ່ນຍ່າງກ່ອນ ເບິ່ງຕີນເພິ່ນ. ອ້າໂທ້ ແຫວອອກ ແຫວອອກແລ້ວນີ້ ເບິ່ງນີ້ເນາະ ແຕ່ຂີ້ຕົມເລີຍ. ນີ້ແຫຼະ ເອົາ ອຸ້ຍ ຍ່າງໄປມັນກະມື່ນໄດ໋ເນາະ. ເຮົາຊິໄປໄດ້ຢູ່ບໍ່ລະນີ້ ຮະ ຄືວ່າມື່ນແທ້? ເພາະວ່າເຮົາຍ່າງໄປນີ້ມັນມື່ນເລີຍໄດ໋ເນາະ. ນີ້ຮອຍເຮົາມາກະໄດ້ ທາງຢູ່ໃນປ່າເລີຍນີ້ນະ. ໂທ້ ຊິໄດ້ຢູ່ບໍ່ເຮົາມື້ນີ້? ໂອ້ ພຸ້ນແຫຼະ ບ່າວຄົມກໍໄປກ່ອນລະ. ອັນນີ້ສ່ວນຫຼາຍກໍຊາວບ້ານເພິ່ນຈະເຮັດຟືນເນາະ ເປັນໄມ້ທີ່ເພິ່ນຕັດ ເພາະວ່າສ່ວນຫຼາຍເຂົາກໍຈະປູກມັນແຖວຄືກັນໄດ໋ ອາຊີບເຂົາເນາະ. ເຂົາປູກມັນຕົ້ນ ແລ້ວກໍປູກເຂົ້ານຳເນາະ ເປັນເຂົ້າໄຮ່ແນວນີ້ນະ. ພູເຂົາພຸ້ນ ຕອນນີ້ກໍມືດແລ້ວເນາະ ຄວາມໝາຍຄືມືດຝົນຫັ້ນແຫຼະ ມືດໝອກ ເພາະວ່າຝົນຕົກ ອາກາດມັນຄຶ້ມເນາະ. ຕອນນີ້ເຮົາກໍເດີນທາງມາໃກ້ຊິຮອດແລ້ວໄດ໋ເນາະ ເພາະວ່າເຮົາແນມເຫັນແລ້ວ ເຮົາແນມເຫັນຄອບຄົວເຂົາແລ້ວ ເຮົາແນມເຫັນຫຼັງຄາເຮືອນຫັ້ນ ເຫັນບໍ່ທຸກຄົນ ດຳໆ ມາ ເຫັນບໍ່ ນັ້ນນະ. ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ. ເພາະວ່າຫຍັງ ເພາະວ່າເຮົາເຫັນຮົ້ວເຂົານີ້ເນາະ ເຮົາເຫັນຮົ້ວເຂົານີ້ ໃກ້ຊິຮອດແລ້ວ. ນີ້ ແລ້ວກໍມີນາອີກເດ້ເນາະ ຢູ່ລຸ່ມນີ້ ເຂົາເຮັດນາຢູ່ລຸ່ມເປັນບຸ້ງລົງເລີຍເນາະ ພູເຂົາອ້ອມເລີຍເນາະ. ຄິດວ່າຍ້ອນສາເຫດນີ້ແຫຼະ ເຂົາຈຶ່ງບໍ່ອອກຈາກນີ້ ເພາະວ່າເຂົາມີນາຢູ່ນີ້ເນາະ ເຂົາຈຶ່ງຢູ່ໃນນີ້ເລີຍ ສີ່ຄອບຄົວນີ້. ເອົາ ເຂົ້າໄປເບິ່ງ ເຂົ້າໄປເບິ່ງ. ນີ້ ຈະມີຮົ້ວບ້ານເຂົານຳເດ້ເນາະ ມີຮົ້ວ ເພາະວ່າຊາວບ້ານແຖວເຂດນີ້ນະ ສັດລ້ຽງເຂົາ ເຂົາຈະປ່ອຍໄວ້ເດ້ເນາະ ເຂົາຈະປ່ອຍໄວ້ເລີຍ. ອຸ້ຍ ເມີນໆ ເນາະ. ນີ້ ໂອ້ ຊິເປັນແນວໃດໝູ່ບ້ານນີ້? ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດແລ້ວ. ເຮົາກໍຍ່າງມາໄກເລີຍ. ໂທ້ ເສັ້ນທາງນີ້ ໄປລຸ້ນນຳກັນ ໄປລຸ້ນນຳກັນ ວ່າຊິເປັນແນວໃດໝູ່ບ້ານນີ້. ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ. ເຮີ້ຍ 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 ເຫັນແລ້ວ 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 ມາຮອດແລ້ວ ມາຮອດແລ້ວ. ອ້າຍ ຢ່າ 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 ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນຫຍັງ? ເພາະວ່າຕື່ນເຕັ້ນ ເຮົາຢາກເຫັນນະເນາະ. ເພາະວ່າເຮົາມາໄກເມື່ອຍເດ້ ເຂົ້າມາໄກເມື່ອຍ ເຮົາຢາກເຫັນວ່າເປັນແນວໃດ. ວ້າວ ໂອ້ຍເນາະ ດຸເດືອດ ດຸເດືອດ ທໍລະຫົດອີ່ຫຼີ. ເອົາ ໃກ້ແລ້ວ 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 ເພາະວ່າເຮົາເຫັນຮົ້ວ ໃນໝູ່ບ້ານເຂົາ ເຂົາຈະເຮັດຮົ້ວລັດໄວ້ ເພາະວ່າເພື່ອບໍ່ໃຫ້ສັດລ້ຽງອອກໄປ ຫຼືວ່າບໍ່ໃຫ້ສັດປ່າເຂົ້າມານະ ເຂົາຕ້ອງເຮັດຮົ້ວກັນໄວ້. ບາງທີອາດຈະມີສັດປ່າລັກເຂົ້າມາໝູ່ບ້ານເຂົາເນາະ ເຂົາຕ້ອງເຮັດຮົ້ວກັນໄວ້ນີ້ ເພື່ອບໍ່ໃຫ້ສັດປ່າ ຫຼື ສັດບ້ານທີ່ຊາວບ້ານລ້ຽງບ່ອນອື່ນຫັ້ນນະ ມັນມານະ ມາເຂົ້າໝູ່ບ້ານເຂົາ. ນີ້ ຕ້ອງມີຮົ້ວກັນໄວ້ ບໍ່ຄົມເຂົ້າໄປກ່ອນລະ ນີ້ເນາະ. ນີ້ ນີ້ກໍເປັນຮົ້ວກັນອີກນີ້ ຢູ່ນີ້ ຮົ້ວກັນໝູ່ບ້ານເລີຍ. ຢູ່ໃນຮ່ອມນີ້ ເຂົາເຮັດນາຢູ່ນີ້ເນາະ ເປັນນາຂອງຊາວບ້ານເຂົາ ເພາະວ່າລະດູນີ້ເຂົາເຮັດນາໄດ໋ເນາະ ເຂົາເຮັດນາ ເພາະວ່າມັນມີຝົນເດ້ ມັນເປັນລະດູນາຂອງຝົນເຂົາ. ນີ້ ເປັນຮົ້ວກັນໄວ້ລະ. ດຽວເຮົາຈະເຂົ້າໄປ ໄປເບິ່ງບັນຍາກາດຂ້າງໃນວ່າເປັນແນວໃດ. ນີ້ ໂອ້ ອີ ດຽວເຮົາເຂົ້າໄປ ເຮົາຕ້ອງອັດຫົວໄວ້ ຕ້ອງອັດໄວ້ ເພາະວ່າບໍ່ອັດໄວ້ຢ້ານສັດລ້ຽງຊາວບ້ານຈະອອກໄປຫັ້ນນະ. ເຂົ້າມາແລ້ວ ດຽວເຮົາຈະໄປເບິ່ງເລີຍ ໝູ່ບ້ານວ່າຊິເປັນແນວໃດ. ບ້ານນີ້ເນາະ ຈະມີສີ່ຄອບຄົວເທົ່ານັ້ນໃດ໋ ທີ່ຍັງຢູ່ ທີ່ຍັງເຫຼືອຢູ່ໃນນີ້ເນາະ. ກາຍນັ້ນເຂົາກໍບໍ່ຢູ່ແລ້ວ ເຂົາອອກຈາກບ້ານນີ້ເບິດແລ້ວເນາະ ມີແຕ່ສີ່ຄອບຄົວ. ດຽວໄປເບິ່ງເລີຍ ນີ້ໆ ໂອ້ ມີຫຼາຍຫຼັງຄາເຮືອນຢູ່ເດ້ທຸກຄົນເນາະ ມີຫຼາຍຢູ່ ແຕ່ວ່າເຂົາໄດ້ຍ້າຍອອກ ບາງກຸ່ມເຂົາໄດ້ຍ້າຍອອກເລີຍ. ໂອ້ ປາດໂທ້ ໜ້າອັດສະຈັນອີ່ຫຼີທຸກຄົນເນາະ ໄກຂະໜາດນີ້ ເຮົາບໍ່ໜ້າເຊື່ອວ່າຈະຍັງມີໝູ່ບ້ານທີ່ເຫຼືອຢູ່ນະ. ຄົນສ່ວນຫຼາຍເຂົາກໍຈະຢູ່ບ່ອນຕິດທາງໃຫຍ່ຫັ້ນນະ ແຕ່ວ່າອັນນີ້ກໍໄກເຂົ້າມາເລີຍ ໄກເຂົ້າມາເລີຍ ແລ້ວກໍເປັນໝູ່ບ້ານທີ່ຢູ່ກາງປ່າເລີຍນະເນາະ ມີພູເຂົາອ້ອມເລີຍ. ໂອ້ຍ ງາມ ງາມ ງາມ. ໂອ້ ອັນນີ້ເປັນຕົ້ນງິ້ວເນາະ ຕົ້ນງິ້ວນີ້ກໍໃຫຍ່ຂະໜາດໃດເນາະ ໃຫຍ່ອີ່ຫຼີ ເພາະວ່າເປັນບ້ານເກົ່າແກ່ແຮງຢູ່ນີ້ເນາະ ເປັນໝູ່ບ້ານເກົ່າແກ່ເລີຍທີ່ຢູ່ນີ້. ນີ້ ຕົ້ນງິ້ວອັນນີ້ນະ ຖ້າແຖວສະຫວັນນະເຂດບ້ານເຮົານີ້ນະ ເຂົາຊາວບ້ານນີ້ເມື່ອມັນມີໝາກ ເຂົາຈະໄປເຮັດໝອນເນາະ ໄປເຮັດໝອນ ແລ້ວກໍໄປເຮັດເສື່ອນອນ. ຄວາມໝາຍຄືເຂົາຍັດເຂົ້າໄປຂ້າງໃນແລ້ວໃຫ້ມັນນຸ້ມໆຫັ້ນນະ. ນີ້ແຫຼະ ໂອ້ ຕົ້ນໃຫຍ່ແຮງອີ່ຫຼີນີ້ເນາະ ຕົ້ນບັກໃຫຍ່ເດ້ຕົ້ນງິ້ວນີ້ ພຸ້ນເນາະ. ໂອ້ ໂອ້ ອັນນີ້ເປັນຕົ້ນໝາກນີ້ ຕົ້ນໝາກກໍບັກສູງບັກໃຫຍ່ເລີຍນີ້ ເພາະວ່າມັນເປັນຕົ້ນເກົ່າແກ່ເລີຍເດ້ນີ້ເນາະ. ນີ້ ໂອ້ ຕົ້ນບັກໃຫຍ່ນີ້ ນີ້ ອັນນີ້ຄືໝາກໆນີ້ ທີ່ຊາວບ້ານເຂົາໄປຂ້ຽວຫັ້ນນະເນາະ ໄປຂ້ຽວ. ນີ້ ໝາກໆນີ້ ພຸ້ນ ໝາກສູງໆໜຶ່ງ ນີ້ດົກເລີຍເນາະ. ໂອ້ ເພາະວ່າມັນເປັນບ້ານເກົ່າແກ່ເລີຍ ຫຼາຍປີແຫຼະ ອາດຈະເປັນ 100 ປີແຫຼະ 100 ກວ່າປີແລ້ວ ໝູ່ບ້ານນີ້. ໂອ້ ຕົ້ນງິ້ວບັກໃຫຍ່ເລີຍ. ໂຕນີ້ເນາະ ດຽວເຮົາຈະເຂົ້າໄປຫຼິ້ນນຳຊາວບ້ານທີ່ຢູ່ນີ້ເນາະ ເພາະວ່າມີຄອບຄົວ ສີ່ຄອບຄົວທີ່ເຫຼືອຢູ່ເດ້ເນາະ. ໄກນະ ເຂົາກໍອອກເບິດເລີຍ ເຂົາໜີເບິດແລ້ວເນາະ ໜີເບິດແລ້ວ ເພາະວ່າມັນເປັນໝູ່ບ້ານທີ່ຢູ່ກາງປ່າເລີຍເນາະ. ໝູ່ບ້ານເຫຼົ່ານີ້ກໍເປັນຊົນເຜົ່າກາໂດເດ້ເນາະ. ນີ້ ອັນນີ້ເຮືອນເນາະ ເຮືອນເກົ່າເພິ່ນແຫຼະເນາະ. ຄົນໃນໝູ່ບ້ານກໍຍ້າຍອອກໄປແລ້ວ. ໂອ້ ນີ້ເບິ່ງ ເບິ່ງ ເບິ່ງ ເບິ່ງເນາະ ນີ້. ໂອ້ ອັນນີ້ນະ ເຮົາມາເບິ່ງແປ້ນເຮືອນນີ້ນະເນາະ. ອັນນີ້ເປັນຄົນໃນຍຸກບູຮານເພິ່ນເຮັດນີ້ນະເນາະ. ນີ້ ນີ້ໄມ້ແປ້ນນີ້ ເພິ່ນຈະມີເຮັດ ນີ້ ໃສ່ສີໄມ້ລາຍມືເນາະ ຂອງຄົນຍຸກກ່ອນເດ້ເນາະ. ສ່ວນຫຼາຍເຂົາຈະເຮັດດ້ວຍວັດຖຸບູຮານສະໄໝກ່ອນເນາະ. ນີ້ຈະເຈາະ ຈະອັນນັ້ນເອົານີ້ເນາະ ວິທີຕໍ່ໄມ້ເພິ່ນນີ້ ເບິ່ງນີ້ເນາະ. ຄືຄົນໃນຍຸກກ່ອນທີ່ເຂົາເຮັດ ອັນນີ້ເປັນເຮືອນບູຮານດັ້ງເດີມເລີຍນີ້ເນາະ. ເຮືອນຫຼັງນີ້ນະ ໂອ້ ຫຼາຍປີແລ້ວເດ້ເນາະ ຫຼາຍປີແລ້ວ. ນີ້ ນີ້ ການຕໍ່ໄມ້ນີ້ ແຕ່ວ່າບໍ່ມີຄົນຢູ່ແລ້ວທຸກຄົນເນາະ ເປັນຄົນຢູ່ ດຽວຈະເຂົ້າເບິ່ງວ່າມີຫຍັງ. ອຸ້ຍ ທ່າຫຍັງ? ໂອ້ ນີ້ ໂອ້ ນີ້ ຢູ່ນີ້ ເປັນເຮືອນເກົ່າເຮືອນແກ່ເລີຍນີ້ເນາະ. ໂອ້ຍ ອັນນີ້ເຮົາບໍ່ຮູ້ວ່າອີ່ຫຍັງອັນນີ້ ອາດຈະມີຮູບເດ້ຫັ້ນ. ນີ້ ໂອ້ ອັນນີ້ຈະເປັນກອງນີ້ ເປັນກອງນີ້ ກອງໜັງນີ້. ໂອ້ ເຮືອນສະໄໝກ່ອນເລີຍນີ້. ໂອ້ ນີ້ເນາະ ຄົນບໍ່ຢູ່ແລ້ວຢູ່ນີ້ເນາະ. ເປັນເຮືອນເກົ່າຂອງຊາວບ້ານເພິ່ນທີ່ຢູ່ນີ້ເດ້ ນີ້ເນາະ. ລວດລາຍສີໄມ້ລາຍມືແຫຼະ ຂອງຄົນໃນຍຸກກ່ອນທີ່ເຮັດນີ້ນະ. ນີ້ ອັນນີ້ຄືຄົກຕຳເຂົ້າເພິ່ນນີ້ ທີ່ເພິ່ນມາຕຳເຂົ້າຢູ່ນີ້ນະເນາະ. ເຮັດຢູ່ຄົວກິນຢູ່ນີ້. ນີ້ ອັນນີ້ເປັນເສົາເຮືອນດັ້ງເດີມບູຮານເລີຍນີ້ນະເນາະ. ຄັກເດ້ເນາະ. ນີ້ແປ້ນນີ້ເພິ່ນຈະເຮັດແປ້ນແຜ່ນດຽວໃຫຍ່ໆເລີຍນີ້ເນາະ ລຽງເປັນແຖວເປັນແຖວເປັນແຖວໄປໄດ້ ຂອງເຮືອນບູຮານສະໄໝກ່ອນແລ້ວນີ້ນະ ທີ່ຄົນບູຮານສະໄໝກ່ອນເຮັດເນາະ ກໍຍັງເຫຼືອຢູ່ນີ້ເນາະ. ບ້ານເກົ່າບ້ານແກ່ເລີຍນີ້ນະ. ບ້ານຢູ່ກາງປ່າໃນຍຸກກ່ອນສະໄໝກ່ອນ. ນີ້ເຮືອນຫຼັງນີ້ເນາະ ເປັນເຮືອນເກົ່າເຮືອນແກ່ເລີຍເນາະ ເຮືອນເກົ່າເຮືອນແກ່ ແລະເຮືອນຫຼັງນີ້ເຂົາເຮັດຮີດນະເນາະ ໃນສະໄໝກ່ອນ ເຮືອນຮີດເຮືອນຄອງເຂົາ ແລະເຮືອນປູ່ຍ່າຕາຍາຍເຂົາເນາະ ເຮືອນປູ່ຍ່າຕາຍາຍ. ເປັນເຮືອນປູ່ຍ່າຕາຍາຍ ຕັ້ງແຕ່ບັນພະບຸລຸດເຂົາເຮັດ. ນີ້ເບິ່ງນີ້ ລວດລາຍນີ້ ຄືຄົນບູຮານໃນສະໄໝກ່ອນເລີຍເຮັດນີ້ ຂອງຊົນເຜົ່າກາໂດເລີຍເດ້ນີ້ເນາະ. ນີ້ ໂອ້ ເພິ່ນຈະເຮັດໃໝ່ເນາະ ຈະເປັນອີກແບບໜຶ່ງເດ້. ບາງບ່ອນເຮົາກໍຈະເຫັນແບບເອົາຫຍ້າເຮັດແມ່ນບໍ່ເນາະ ແຕ່ຢູ່ນີ້ບໍ່ແມ່ນເນາະ. ຄືເຮືອນຮີດເຮືອນຄອງເຂົາເລີຍເນາະ. ເຮົາກໍຢາກຈະຂຶ້ນໄປຖ່າຍໃຫ້ທຸກຄົນໄດ້ເບິ່ງຢູ່ເນາະ ແຕ່ວ່າມັນບໍ່ມີເຈົ້າຂອງຢູ່ນີ້ ບ່ອນເຂົາເຮັດພິທີກຳເນາະ ບູຊາໃນຄວາມເຊື່ອຂອງເຂົາຫັ້ນແຫຼະ. ນີ້ ຈະມີຢູ່ນີ້ ໂອ້ ເນາະ ລວດລາຍເບິ່ງຕິ ແຕ່ວ່າຄວາມເຊື່ອເຂົາກໍເຂົາເຊື່ອຜີກໍຈະເນາະ ເປັນເຮືອນຮີດຂອງເຂົານີ້ເນາະ. ຫຼາຍເສົາເລີຍໄດ໋ເນາະ ຫຼາຍເສົາຄົວເຮືອນ ຫຼາຍເສົາເລີຍເຮືອນນີ້ ຈະບໍ່ສູງ ເຫັນບໍ່? ນີ້ ໂອ້ ເນາະ ເຮົາກໍບໍ່ເຄີຍເຫັນເນາະ ບໍ່ເຄີຍເຫັນ ແລ້ວເຮົາເຂົ້າມາກາງປ່າຢູ່ແນວນີ້ນະ ເຮົາກໍບໍ່ຄິດວ່າຈະເປັນໝູ່ບ້ານອີກເດ້ ວ່າຈະມີບ້ານຢູ່ແນວນີ້. ປັດຈຸບັນນີ້ຍັງແຕ່ສີ່ຄອບຄົວແຫຼະທີ່ຢູ່ໃນນີ້. ອັນນີ້ເປັນເຮືອນຢູ່ໃນໝູ່ບ້ານກາງປ່າເດີທຸກຄົນ. ດຽວເຮົາຈະພາຂຶ້ນໄປເບິ່ງຄອບຄົວທີ່ຍັງຢູ່ນີ້ແຫຼະ ວ່າໜ້າຕາຊິເປັນແນວໃດ ນ້ອງໆເຫຼົ່ານີ້. ນີ້ ເພາະວ່າພໍ່ແມ່ເຂົາບໍ່ຢູ່ ມີແຕ່ນ້ອງໆທີ່ຢູ່ນີ້ເນາະ. ຖ້າເຮົາມາເອງເຮົາກໍຊິບໍ່ກ້າຂຶ້ນແຫຼະເນາະ ແຕ່ວ່າອັນນີ້ບ່າວຄົມພາມາ. ນີ້ນ້ອງໆນີ້ ບັນຊວນ ສະບາຍດີບໍ່? ສະບາຍດີບໍ່? ວ້າວເນາະ ນີ້ນ້ອງໆເຂົາ ນີ້ ຢູ່ກັນຫຼາຍຄົນນະ ຜິງໄຟເນາະ. ໂອ້ ນຽດແລ້ວພວກເຈົ້ານີ້ ຜິງໄຟອຸ່ນເນາະ ຜິງໄຟຈຶ່ງອຸ່ນ. ອາຍ ອາຍ ອາຍເນາະ ຫຼານນ້ອຍເພິ່ນອາຍ. ນີ້ ອັນນີ້ເປັນເຮືອນເພິ່ນທາງໃນເນາະ. ອັນນີ້ເປັນບ່ອນເພິ່ນວາງຂອງຢູ່ໃຕ້ຂີ້ໄຟເດ້ເນາະ. ນີ້ ແລະອາຫານເພິ່ນ ເຂົ້າ ເຂົ້າເພິ່ນກໍຄືມັນຕົ້ນເຮົາແຫຼະເນາະ. ເພິ່ນກໍຂູດ ຂູດ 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 ແລ້ວມາປະສົມກັບເຂົ້າ ແລ້ວກໍໜຶ້ງໃສ່ກັນເລີຍ ກິນເນາະ ບາດນີ້. ນີ້ແຫຼະເຂົ້າເພິ່ນ ເພາະວ່າແຖວເຂດນີ້ເຂົາເຮັດນານີ້ຍາກເນາະ ຄ່ອນຂ້າງຫາເຂົ້າຍາກຢູ່ ອຶດເຂົ້າຢູ່ເນາະ. ແຕ່ວ່າອາຫານນີ້ຫຼາຍເນາະ ອາຫານນີ້ຫຼາຍຢູ່ ແຕ່ວ່າມີແຕ່ເຂົ້ານະ. ນີ້ ເຂົ້າເຂົາກໍຈະເປັນມັນຕົ້ນເນາະ ມັນຕົ້ນທີ່ເຂົາປະສົມ ນີ້ ປະສົມໃສ່ກັບເຂົ້ານີ້ເນາະ ແລ້ວເຮົາສາມາດກິນໄດ້ ແລ້ວກໍເພີ່ມແປ້ງ ທາດແປ້ງຂຶ້ນໄປອີກເນາະ. ອັນນີ້ເປັນວິທີໜຶ່ງເນາະ ທີ່ຄົນໃນສະໄໝກ່ອນກໍເມື່ອອຶດເຂົ້າ ເຮົາກໍສາມາດກິນມັນແທນເຂົ້າໄດ້ ແລ້ວກໍເປັນປະໂຫຍດອີກເນາະ. ອັນນີ້ບັນຍາກາດຢູ່ໃນເຮືອນເພິ່ນເນາະ ແຕ່ວ່າຢູ່ໃນເຮົາກໍຈະບໍ່ໄດ້ເຂົ້າໄປ. ອັນນັ້ນເປັນຫ້ອງນອນເນາະ ຝາກໄປຫັ້ນກໍເປັນຫ້ອງນອນອີກ. ນີ້ແຫຼະ ເຂົາຜິງໄຟຢູ່ນີ້ແຫຼະ ນ້ອງໆເຂົາ. ດຽວເຮົາຈະພາທຸກຄົນໄປເລາະອີກຢູ່ໃນເຮືອນຫຼັງອື່ນອີກ. ມາອີກຫຼັງໜຶ່ງເດີ ນີ້ມີຫຼັງໜຶ່ງອີກຢູ່ນີ້. ໂອ້ ເນາະ ຕາມຂໍ້ມູນທີ່ຂ້ອຍໄດ້ຮັບກໍຄື ໃນສະໄໝກ່ອນເພິ່ນກໍມຸງຫຍ້າເນາະ ເຮືອນນີ້ ທີ່ຈິງເປັນເຮືອນດັ້ງເດີມຂອງເພິ່ນໃດ໋ ເຮືອນດັ້ງເດີມສະໄໝກ່ອນເລີຍລະນີ້ເນາະ. ເປັນເຮືອນຕັ້ງແຕ່ປູ່ແຕ່ຍ່າເພິ່ນນັ້ນແຫຼະ ເຮືອນພໍ່ເຮືອນແມ່ເພິ່ນສະໄໝກ່ອນເນາະ ທີ່ເພິ່ນເຮັດໄວ້ນີ້ນະເນາະ ເຮືອນເກົ່າເຮືອນເດີມ ແລະຕາມໃນສະໄໝກ່ອນກໍໃຜມີເຮືອນແນວນີ້ນະ ສ່ຳວ່າເຮືອນເສດຖີເລີຍແຫຼະເນາະ ຄືວ່າເຮືອນຄົນມັ່ງມີເລີຍແຫຼະ ທີ່ເຮັດເຮືອນງາມຂະໜາດຫຼັງໃຫຍ່ຂະໜາດນີ້ນະເນາະ. ແຕ່ວ່າໃນສະໄໝກ່ອນນີ້ເນາະ ເພິ່ນຈະໃຊ້ໄມ້ເບິດເລີຍໂລດໃດ໋ເນາະ ນີ້. ແຕ່ວ່າແປ້ນປູນີ້ຍັງໃຊ້ຜາກປູເອົາຢູ່. ໃນປັດຈຸບັນນີ້ເຂົາກໍບໍ່ຢູ່ແລ້ວເນາະ ເຂົາກໍເອົາແນວມຸງ ປ່ຽນແນວມຸງໃໝ່ ຫຼັງຄາໃໝ່. ແຕ່ວ່າເຂົາຈະຈ້ຳບ້ານຜີພໍ່ແມ່ເຂົາໄວ້ນີ້ຢູ່ເນາະ. ນີ້ແຫຼະ ເຮືອນດັ້ງເດີມເລີຍແຫຼະນີ້ ຂອງຊົນເຜົ່າກະໂດເດີເນາະ ເຮືອນດັ້ງເດີມອີກອັນໜຶ່ງຫັ້ນນະເນາະ. ນີ້ ປ່ອງອຽມປະຕູນີ້ເປັນແນວນີ້ເດ້ເນາະ. ເຮົາກໍບໍ່ເຄີຍເຫັນ ແລະເຮົາກໍເຫັນມື້ນີ້ແຫຼະ. ບາງຄັ້ງທຸກຄົນກໍບໍ່ເຄີຍເຫັນເຮືອນແນວນີ້ເນາະ ແລະກໍໄດ້ເຫັນມື້ນີ້ແຫຼະ. ແລະກໍຢ່າລືມເດີເນາະ ທີ່ຈະຕິດຕາມຊ່ອງຂອງບ່າວກີໂຕ້ຍວິຖີໄທບ້ານເນາະ. ຂ້ອຍກໍດີໃຈທີ່ມີໂອກາດໄດ້ນຳສະເໜີເລື່ອງລາວນີ້ນະ ໃຫ້ທຸກຄົນໄດ້ເບິ່ງໄດ້ເຫັນເນາະ. ອັນນີ້ເປັນສວນເນາະ ເປັນສວນທີ່ເພິ່ນເຮັດໄວ້. ອັນນີ້ນີ້ເປັນເສົາບ່ອນເພິ່ນເຮັດພິທີກຳເດ້ນີ້ເນາະ ຫຼືວ່າຫຼັກບ້ານຫຼັກເມືອງເພິ່ນຫັ້ນແຫຼະ ທີ່ເພິ່ນເຮັດພິທີກຳທາງສາສະໜາເພິ່ນເນາະ ຫຼືວ່າທາງຄວາມເຊື່ອຂອງເພິ່ນ. ເພາະວ່າເຂົາກໍເຊື່ອຜີເນາະ ເຂົາກໍເຮັດນີ້ແຫຼະ ແບບມາຖວາຍບູຊາໃຫ້ກັບສິ່ງສັກສິດຂອງເຂົາ. ນີ້ ໂອ້ ເນາະ ແຕ່ວ່າບ້ານເຂົານະ ຂ້ອຍກໍເຫັນຈຸດໜຶ່ງທີ່ສວຍງາມ ກໍຄືທຳມະຊາດເນາະ ທຳມະຊາດນີ້ ມີຫຍ້າຂຽວງາມນີ້. ນ້ອງໆເຂົາຢູ່ນີ້ຈະມ່ວນ ເພາະວ່າອ້າຍຄົມໄປຫຍອກເຂົາ ເພາະວ່າເຂົາເປັນພາສາດຽວກັນທີ່ເວົ້າສື່ສານກັນໄດ້ຫັ້ນນະເນາະ. ນີ້ ອີກເຮືອນຫຼັງໜຶ່ງອີກນີ້ທີ່ຍັງ ເຮືອນນະມີຫຼາຍຫຼັງ ແຕ່ວ່າຄົນທີ່ຍັງຢູ່ນະມີສີ່ຄອບຄົວເດີທຸກຄົນ. ນີ້ແຫຼະ ເປັນເຮືອນດັ້ງເດີມເພິ່ນ. ໂອ້ ສ່ວນຫຼາຍເຂົາເຮັດໄມ້ນຳແຫຼະຢູ່ນີ້. ນີ້ ທຳມະຊາດງາມອີ່ຫຼີ. ເພາະວ່າມັນຢູ່ກາງພູເຂົາ ແລ້ວກໍເຮົາຜ່ານປ່າຜ່ານຫຍັງມາເລີຍນະ ແລ້ວກໍມີໝູ່ບ້ານຫຼາຍໆນີ້ ຄອບຄົວທີ່ຍັງເຫຼືອຢູ່. ກາຍນັ້ນເຂົາກໍຍ້າຍອອກເບິດແຫຼະ ອົບພະຍົບໜີໄປຢູ່ບ່ອນອື່ນແຫຼະເນາະ. ແຕ່ວ່າອັນນີ້ເປັນບ້ານເກົ່າເນາະ ທີ່ເຂົາຢູ່ໃນປ່ານີ້ນະ. ນີ້ ລວດລາຍເຮືອນເພິ່ນ ເຂົ້າມາໃນປ່າເລິກເລີຍ. ເຮົາກໍບໍ່ຄິດວ່າຈະມີບ້ານໄດ໋ແຖວນີ້ເນາະ ເຮົາບໍ່ຄິດວ່າຊິມີບ້ານ ແຕ່ວ່າກໍຍັງມີບ້ານຢູ່ ເພາະວ່າຄົນໃນສະໄໝກ່ອນນີ້ນະ ເຂົາກະແຈກກະຈາຍໄດ໋ເນາະ ເຂົາໄປຕັ້ງບ້ານຕາມສະຖານທີ່ທີ່ເໝາະສົມຫັ້ນແຫຼະເນາະ ຕາມສະຖານທີ່ທີ່ເໝາະສົມ ແລ້ວເຂົາກໍຕັ້ງຢູ່ນະ. ບໍ່ແມ່ນວ່າເຂົາຊິໄປຢູ່ຕາມທາງຕາມຫຍັງໃດ ບໍ່ກ່ຽວຕົວນັ້ນເນາະ. ຂໍພຽງແຕ່ສະຖານທີ່ມັນໄດ້ເໝາະສົມຫັ້ນນະ ມີບ່ອນເຮັດທຳມາຫາກິນເນາະ ມີບ່ອນເຮັດໄຮ່ເຮັດນານະ ແລ້ວກະຕັ້ງບ້ານເຮືອນໄດ້ ເຂົາກໍຈະຕັ້ງເລີຍເນາະ. ເຂົາຊິບໍ່ເບິ່ງຕາມການສັນຈອນສະດວກຫຼືບໍ່ສະດວກ ຕົວນີ້ບໍ່ກ່ຽວເນາະ ຂໍພຽງແຕ່ສະຖານທີ່ມັນເໝາະສົມ. ນີ້ ຢູ່ນີ້ກໍເປັນເຮືອນຮ້າງແລ້ວເນາະ ເປັນເຮືອນຮ້າງ ບໍ່ມີຄົນຢູ່ແລ້ວ ເພາະວ່າເຂົາຍ້າຍໜີໄປແລ້ວນີ້ເນາະ. ນີ້ ປິດໄວ້ເບິດແລ້ວ ປິດປະຕູໄວ້ເບິດແລ້ວນີ້ ເປັນເຮືອນຮ້າງໄປແລ້ວ ບໍ່ມີຄົນຢູ່ແລ້ວ. ຫຼັງນີ້ຄືກັນ ນີ້ກໍເປັນເຮືອນຮ້າງແລ້ວ ບໍ່ມີຄົນຢູ່ ງຽບເນາະ ງຽບ. ແຕ່ວ່າອາກາດດີເນາະ ອາກາດດີແຮງ ມີຝົນຕົກປ່ອຍໆ. ໂອ້ ເນາະ ເປັນບ້ານເກົ່າແກ່ ເຮົາບໍ່ຮູ້ເລີຍວ່າໝູ່ບ້ານນີ້ຕັ້ງໄດ້ຈັກປີແລ້ວເນາະ. ສິ່ງທີ່ເຮົາເບິ່ງໄດ້ນີ້ນະ ກໍຄືຕົ້ນໄມ້ເນາະ ຕົ້ນໄມ້ທີ່ຊາວບ້ານປູກນະ ເຮົາເຫັນວ່າຕົ້ນໃຫຍ່ເນາະ. ອັນນີ້ຄືຕົ້ນງິ້ວນີ້ນະເນາະ ງິ້ວບ້ານເດ້ ບໍ່ແມ່ນງິ້ວປ່າ. ເຫັນວ່າໃຫຍ່ອີ່ຫຼີຕົ້ນງິ້ວນີ້ ບໍ່ແມ່ນນ້ອຍໆເດ້ນີ້ນະ ໃຫຍ່. ນີ້ແຫຼະ ມັນສາມາດບົ່ງບອກເຮົາໄດ້ວ່າບ້ານນີ້ນະ ມັນເປັນຮ້ອຍໆປີແລ້ວນະເນາະ ເປັນ 100 200 ປີແລ້ວບ້ານນີ້ນະ. ນີ້ຄືຕົ້ນງິ້ວນີ້ ບັກໃຫຍ່ເລີຍນີ້ເນາະ ບັກໃຫຍ່ເລີຍ ເຫງົາມັນນີ້ໃຫຍ່ແຮງອີ່ຫຼີ. ນີ້ແຫຼະ ເຮົາຈຶ່ງຮູ້ໄດ້ວ່າບ້ານນີ້ມັນບໍ່ຕ່ຳກວ່າ 200-300 ປີນະເນາະ. ແຕ່ວ່າພື້ນເພດັ້ງເດີມຂອງຊົນເຜົ່າກະໂດນີ້ນະ ເຂົາຈະມາຈາກປະເທດຫວຽດນາມນະເນາະ ກະແຈກກະຈາຍກັນຢູ່ ຢູ່ຫວຽດນາມກໍມີຫຼາຍເນາະ ຢູ່ຫວຽດນາມກໍມີຫຼາຍ. ແລະ ອັນນີ້ກໍຢູ່ລາວເຮົາເນາະ ຢູ່ລາວເຮົາສ່ວນຫຼາຍກໍຈະຢູ່ໂຊນນີ້ແຫຼະ ໂຊນເຂດຊາຍແດນເລີຍເນາະ ໂຊນເຂດຊາຍແດນ. ຖ້າໃຕ້ເມືອງສະໝວຍລົງໄປອີກ ໄປອີກໂຊນໜຶ່ງກໍຈະເປັນປາໂກະເນາະ ຈະເປັນປາໂກະ ເພາະວ່າພາສາກາໂດນີ້ນະ ກັບປາໂກະນີ້ ມັນມີບາງຄຳທີ່ບໍ່ເຂົ້າໃຈກັນໃດເນາະ ມັນເວົ້າແຕກຕ່າງກັນ. ບາງຄົນວ່າ ສະບາຍດີບັນຊວນ ກໍຄືກັນຫັ້ນນະ ກັບບັນຊວນຄືກັນຢູ່ ແຕ່ວ່າມັນຈະອອກແຕກຕ່າງກັນໃນບາງຢ່າງຫັ້ນນະເນາະ. ເຊິ່ງຄົນທ້ອງຖິ່ນເຂົາບອກວ່າ ເຮົາຟັງໄດ້ນະ ວ່າອັນໃດຄືປາໂກະ ອັນໃດຄືກາໂດເນາະ ເຂົາຈະແຍກອອກຕ່າງຢູ່ຫັ້ນນະ. ເນາະ ນີ້ແຫຼະໝູ່ບ້ານ ພາບບັນຍາກາດໃນໝູ່ບ້ານ ໂອ້ ເນາະ ເຫັນສວຍງາມ ແລະ ຄວາມອຸດົມສົມບູນອີ່ຫຼີໝູ່ບ້ານນີ້. ແຕ່ວ່າຖ້າຄົນບໍ່ເຄີຍມານີ້ນະ ອາດຈະຢ້ານແດ່ໜ້ອຍໜຶ່ງເດ້ເນາະ ຈະຢ້ານແຫຼະເນາະ. ເພາະວ່າຫຍັງ? ເພາະວ່າມັນມີແຕ່ເຮືອນຮ້າງ ເຮືອນບໍ່ມີຄົນຢູ່ເນາະ ເຮືອນເກົ່າອີກຫັ້ນນະ ແລະ ມັນບໍ່ມີຄົນຢູ່ບາດນີ້ ເພາະວ່າເຂົາໜີເບິດແລ້ວ ຍັງແຕ່ສີ່ຄອບຄົວທີ່ຍັງຢູ່ນີ້ ກາຍນັ້ນເຂົາກໍບໍ່ຢູ່ຫັ້ນນະ. ແຕ່ວ່າເຂົາກໍຄຸ້ນເຄີຍ ເຂົາກໍຈະບໍ່ຢ້ານເນາະ ແຕ່ວ່າຖ້າຄົນອື່ນເຂົາຈະຢ້ານໄດ໋. ເອົາ ນີ້ແຫຼະເນາະ ພາບບັນຍາກາດຢູ່ໃນໝູ່ບ້ານເດີທຸກຄົນເນາະ. ສຳລັບບ່າວກີໂຕຍກໍດີໃຈເດີ ທີ່ມີໂອກາດໄດ້ນຳສະເໜີເລື່ອງລາວວິດີໂອນີ້ ໃຫ້ກັບທຸກຄົນໄດ້ເບິ່ງໄດ້ເຫັນເນາະ ສຳລັບໝູ່ບ້ານຢູ່ກາງປ່າເນາະ ທີ່ມີສີ່ຄອບຄົວເທົ່ານັ້ນທີ່ຍັງເຫຼືອຢູ່ນີ້ນະເນາະ. ເນາະ ນີ້ ອັນນີ້ເປັນເຮືອນເກົ່າ ເຮືອນດັ້ງເດີມຫັ້ນແຫຼະເນາະ ທີ່ໃນສະໄໝກ່ອນຢູ່ນີ້ນະເນາະ. ອັນນີ້ມັນມີສອງຂັ້ນ ເຫັນບໍ່ ທີ່ເຮົາຂັ້ນເປັນສອງຊັ້ນນີ້ນະເນາະ ເປັນອີກຊັ້ນໜຶ່ງ ແລ້ວກໍອັນນີ້ກໍຊັ້ນໜຶ່ງ ສະແດງວ່າຢູ່ນີ້ມີສອງຄອບຄົວທີ່ຢູ່ນີ້ນະເນາະ ທີ່ຄົນຢູ່ນີ້ມີສອງຄອບຄົວທີ່ເຂົາຢູ່ນີ້ເນາະ. ນີ້ແຫຼະ ອັນນີ້ນະ ໜ້າຈະເປັນເລົ້າເຂົ້າເພິ່ນແຫຼະເນາະ ແຕ່ວ່າຂ້ອຍໄດ້ຍິນຂໍ້ມູນຈາກບ່າວຄົມບອກຂ້ອຍ ອັນນີ້ຄືຄົນໂສດ ແລ້ວເຂົາຈະໃຫ້ນອນນີ້ເນາະ ຄວາມໝາຍຄືຄົນທີ່ບໍ່ມີເມຍ ບໍ່ມີຜົວເນາະ ຈະໄດ້ນອນນີ້. ແຕ່ວ່າອັນນີ້ຄືຄົນທີ່ມີລູກເນາະ ມີລູກມີຜົວໄດ້ນອນນີ້ ມັນຂັ້ນສອງຂ້າງເດ້ເນາະ. ນີ້ ເຫັນບໍ່ ມັນມີສອງຫ້ອງຂັ້ນນີ້ ນີ້ນະ ນີ້ຂັ້ນເປັນສອງຂັ້ນ ອັນນີ້ສະແດງວ່າຄອບຄົວໜຶ່ງເນາະ ທີ່ຢູ່ນີ້ ແລະຢູ່ນີ້ຫັ້ນນະ ແລະຄອບຄົວໜຶ່ງອີກຢູ່ນີ້ ຢູ່ຝັ່ງນີ້ ຈະກັ້ນຫ້ອງເລີຍ ນີ້ ເຫັນບໍ່ ເຮືອນຄົວເຂົາ ເຮືອນໄຟເຂົາຈະເປັນສອງອັນຢູ່ນີ້ ຢູ່ນີ້ກັ້ນເລີຍ ເຮືອນຫຼັງດຽວນີ້ເຂົາຢູ່ໄດ້ສອງຄອບຄົວ ໝາຍຄວາມວ່າອັນອ້າຍແຕ່ງງານແລ້ວຢູ່ນີ້ ນ້ອງແຕ່ງງານແລ້ວຢູ່ນີ້ນະ ກະຈະແຍກກັນກິນເລີຍເນາະ ກິນ ແຕ່ງອາຫານກິນໃຜກິນມັນນະ ແຕ່ວ່າຢູ່ເຮືອນຫຼັງດຽວກັນໄດ໋. ອັນນີ້ເປັນວັດທະນະທຳຂອງຊົນເຜົ່າກະໂດເພິ່ນໄດ໋ ທີ່ເພິ່ນໄດ້ປະຕິບັດກັນມານະເນາະ ແຕ່ວ່າຢູ່ເຮືອນຫຼັງດຽວກັນ ຖ້າວ່າອ້າຍນ້ອງມີຫ້າຄົນເດ້ເນາະ ເພາະວ່າຜູ້ຍິງນີ້ແນ່ນອນຕ້ອງໄປຢູ່ນຳຜູ້ຊາຍຢູ່ແລ້ວນະ ຊົນເຜົ່າເຂົາເນາະ. ຖ້າມີຫ້າຄົນນະ ເຮືອນກໍຈະຍາວເປັນຫ້າຫ້ອງອີກເດ້ ອັນນີ້ສະເພາະຜູ້ຊາຍທີ່ເອົາເມຍມາເຮືອນໄດ໋ເນາະ ຈະເປັນແນວນັ້ນ. ອັນນີ້ເປັນວັດທະນະທຳຂອງຊົນເຜົ່າກະໂດເດີ. ປາດຕິໂທ ນີ້ແຫຼະເປັນເຮືອນດັ້ງເດີມເລີຍ ເຮືອນບູຮານດັ້ງເດີມເດ້ນີ້ ອາດຈະຫຼາຍປີແຫຼະ ແຕ່ວ່າເຂົາປ່ຽນຫຼັງຄາໃໝ່ນີ້. ເອົາ ທຸກຄົນເນາະ ເປັນແນວໃດເມື່ອໄດ້ເຫັນພາບບັນຍາກາດຢູ່ໃນໝູ່ບ້ານນີ້ເນາະ ໃນໝູ່ບ້ານນີ້ໄດ້ຍ້າຍອອກ ຍັງເຫຼືອແຕ່ສີ່ຫຼັງຄາເຮືອນທີ່ຍັງຢູ່ເນາະ ການນັ້ນເຂົາກໍໜີເບິດແຫຼະເນາະ. ໝູ່ບ້ານນີ້ກໍຕັ້ງຫຼາຍປີແລ້ວໄດ໋ເນາະ ຫຼາຍປີແລ້ວທີ່ເຂົາຢູ່ນີ້ ເຮົາຄິດວ່າປະມານ 200-300 ປີພຸ້ນແຫຼະ ເພາະວ່າເຮົາເຫັນຕົ້ນໄມ້ ຄືຕົ້ນງິ້ວກໍຫຼາຍປີໃຫຍ່ແຮງເນາະ ເນາະ. ເອົາ ນີ້ກໍເປັນພາບບັນຍາກາດກັບຊົນເຜົ່າເນາະ ວິຖີຊີວິດຊົນເຜົ່າກະໂດເດີເນາະ. ອັນນີ້ກໍເປັນພາບບັນຍາກາດໃນເຂດຊົນນະບົດເມືອງສະໝວຍ ແຂວງສາລະວັນເດີເນາະ. ເອົາ ສຳລັບບ່າວຄຸຍໂຕຍມື້ນີ້ກໍຄິດວ່າເຮົາຈະໄດ້ເດີນທາງຕໍ່ໄປແຫຼະ ຈະໄປບ້ານອີກ ບ້ານຕໍ່ໄປເນາະ. ເຮົາກໍດີໃຈທີ່ມີໂອກາດໄດ້ຖ່າຍທຳວິດີໂອນີ້ໃຫ້ກັບ FC ທຸກຄົນໄດ້ເບິ່ງໄດ້ເຫັນວິດີໂອນີ້ເນາະ ກໍຢ່າລືມທີ່ຈະກົດກະດິ່ງເພື່ອຕິດຕາມ ເພື່ອໃຫ້ກຳລັງໃຈເຮົາແດ່ເດີເນາະ. ເອົາ ສຳລັບຄລິບນີ້ຄິດວ່າເຮົາກໍຈະໄດ້ເດີນທາງໄປກ່ອນເນາະ ເຮົາຈະຂໍຈົບພຽງເທົ່ານີ້ກ່ອນເດີເນາະ. ບາຍບາຍທຸກຄົນເດີເນາະ.